ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຈະຈັດຂຶ້ນຢ່າງຍິ່ງໃຫຍ່ເປັນເວລາ 5 ວັນ, ນັບແຕ່ວັນທີ 1 ຫາ 5 ພະຈິກ 2025. ສຳລັບງານວາງສະແດງສິນຄ້າຈະຈັດຂຶ້ນຢູ່ສອງບ່ອນຄື ຢູ່ເດີ່ນພະທາດຫຼວງ ແລະ ສູນການຄ້າລາວໄອເຕັກ, ເຊິ່ງຈະມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາທ່ຽວຫຼິ້ນໃນງານບຸນເປັນຈຳນວນຫຼວງຫຼາຍ. ເຖິງຢ່າງໃດກໍຕາມ, ສະພາບການປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນໃນງານບຸນ ກໍແມ່ນອີກໜຶ່ງບັນຫາທີ່ບັນດາທ່ານຈະຕ້ອງໄດ້ເປັນເຈົ້າການໃນການປົກປ້ອງຮ່ວມກັນ, ພ້ອມທັງຍົກສູງສະຕິລະວັງຕົວ, ປົກປັກຮັກສາຊັບສິນເງິນຄຳ, ເຄື່ອງປະດັບທີ່ມີມູນຄ່າສູງຂອງຕົນໃຫ້ດີ ຫຼື ບໍ່ຄວນເອົາມາໃນງານບຸນເປັນຈຳນວນຫຼວງຫຼາຍ ເພື່ອປ້ອງກັນບໍ່ໃຫ້ພວກກຸ່ມຄົນບໍ່ດີສວຍໂອກາດເຄື່ອນໄຫວກໍ່ອາຊະຍາກຳ ເຊັ່ນ ປຸ້ນຈີ້, ຊິງຊັບ, ລັກຊັບ, ລ່ວງກະເປົາ, ແຫກກະເປົາ ຢູ່ງານບຸນ ແລະ ອື່ນໆ, ໂດຍສະເພາະໃນເວລາເລາະທ່ຽວຢູ່ບ່ອນທີ່ມີຄົນໂຮມກັນຢູ່ເປັນຈຳນວນຫຼວງຫຼາຍ ກໍຍິ່ງຕ້ອງໄດ້ມີສະຕິລະມັດລະວັງ. ນອກນີ້, ຜູ້ກຳລັງເດີນທາງຢູ່ຕາມເສັ້ນທາງ ກໍຕ້ອງໄດ້ມີສະຕິລະວັງຕົວ, ການສວຍໂອກາດຂອງພວກຄົນບໍ່ດີໃນການປຸ້ນຈີ້ຊິງຊັບດຶງກະເປົາ, ການຂີ່ລົດກໍຕ້ອງໄດ້ລະມັດລະວັງ, ເຄົາລົບປະຕິບັດກົດລະບຽບຈະລາຈອນ ແລະ ຫຼັກການຂັບຂີ່ປອດໄພຢ່າງເຂັ້ມງວດ ເພື່ອປ້ອງກັນບໍ່ໃຫ້ເກີດອຸບັດຕິເຫດ. ສ່ວນຜູ້ຢູ່ເຮືອນກໍຕ້ອງໄດ້ມີສະຕິການນຳໃຊ້ຟືນໄຟ ແລະ ການໄຕ້ທູບທຽນບູຊາ ຫຼື ກ່ອນຈະອອກຈາກເຮືອນຕ້ອງໄດ້ກວດກາປັກສຽບໄຟຟ້າຢູ່ໃນເຮືອນ ເພື່ອປ້ອງກັນບໍ່ໃຫ້ເກີດອັກຄີໄພ, ອັດປະຕູໃສ່ກະແຈເຮືອນທຸກຄັ້ງ ຫຼື ໃຫ້ມີຜູ້ໄປຜູ້ຢູ່ ເພື່ອປ້ອງກັນຄົນບໍ່ດີສວຍໃຊ້ໂອກາດງັດແງະ ເຂົ້າລັກເອົາຊັບສິນຢູ່ໃນເຮືອນຂອງຕົນ ແລະ ອື່ນໆ.